ໃນວັນທີ 6 ກຸມພາທີ່ຜ່ານມານີ້ ທີ່ຫ້ອງການບ້ານທ່າແຫວ່ງ ແລະ ບ້ານທົ່ງວຽງຄຳ ເມືອງຄຳເກີດ ໄດ້ຈັດພິທີໂຄສະນາຫາສຽງແກ່ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ນຳພາໂດຍທ່ານ ກີ ຊົງລາວັງ ເລຂາພັກເມືອງ ຜູ້ລົງສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງ ພ້ອມດ້ວຍຄະນະ, ມີພໍ່ແມ່ປະຊາຊົນບ້ານທ່າແຫວ່ງ ຜູ້ມີອາຍຸແຕ່ 18 ປີຂຶ້ນໄປ ສອງບ້ານ ເຂົ້າຮ່ວມ 381 ຄົນ, ຍິງ 206 ຄົນ, ເຊິ່ງມີຜູ້ແທນສະໝັກເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທັງໝົດເຈັດທ່ານ, ມີລາຍຊື່ ແລະ ນຳເບີດັ່ງນີ້: ໜຶ່ງ ທ່ານ ກີ ຊົງລາວັງ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງ ນຳເບີ 1. ສອງ ທ່ານນາງ ພິດສະໄໝ ແກ້ວວິເສດ ຮອງເລຂາໜ່ວຍພັກ ຮອງຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງບໍລິຄຳໄຊ ນຳເບີ 2. ສາມ ທ່ານ ກິ່ງ ວັນນາລາ ກຳມະການພັກເມືອງ ຮອງປະທານອົງການກວດກາລັດເມືອງຄຳເກີດ ນຳເບີ 3. ສີ່ ທ່ານ ແກ້ວອຸດອນ ເມືອງວົງ ຜູ້ກວດກາໜ່ວຍພັກ ຄະນະບໍລິຫານງານຊາວໜຸ່ມແຂວງ ຄະນະກຳມະການຍຸຕິທຳ ແລະ ປກສ ປກສ ສະພາປະຊາຊົນແຂວງ ນຳເບີ 4. ຫ້າ ທ່ານ ປະລິນຍາເອກ ລິນທອງ ອິນທິລາດ ຮອງຫົວໜ້າຂະແໜງພັດທະນາຄູ ພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ນຳເບີ 5. ຫົກ ທ່ານນາງ ຈັນສະໝອນ ບຸນຍັງ ຜູ້ກວດກາໜ່ວຍ ຮອງເລຂາຄະນະບໍລິຫານງານຊາວໜຸ່ມເມືອງຄຳເກີດ ນຳເບີ 6. ເຈັດ ທ່ານພັນຕີ ສົມມາຍ ຢາຈົງວັງ ປະທານກວດກາຄະນະພັກຮາກຖານ ເລຂາໜ່ວຍພັກພະແນກການເມືອງ ຮອງຫົວໜ້າການເມືອງກອງບັນຊາການທະຫານເມືອງຄຳເກີດ ນຳເບີ 7. ໃນພິທີດັ່ງກ່າວ, ຜູ້ແທນແຕ່ລະທ່ານໄດ້ຂຶ້ນເລົ່າປະຫວັດຫຍໍ້ຂອງຕົນເອງ ເພື່ອໃຫ້ປະຊາຊົນໄດ້ຮູ້ປະຫວັດການເຄື່ອນໄຫວແຕ່ລະໄລຍະ ເພື່ອຈະໄດ້ຄັດເລືອກເອົາຜູ້ແທນປະຊາຊົນແຂວງບໍລິຄຳໄຊປະຈຳເມືອງຄຳເກີດ. ພ້ອມກັນນັ້ນ, ຕາງໜ້າຜູ້ສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງ ສະເໜີປະຫວັດຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ມີທັງໝົດ 10 ທ່ານ, ຍິງສອງທ່ານ, ເຊິ່ງແຕ່ລະທ່ານແມ່ນຜູ້ທີ່ມີມາດຖານເງື່ອນໄຂຄົບຕາມກົດໝາຍທີ່ໄດ້ກຳນົດໄວ້. ພ້ອມໄດ້ກຳນົດຈຸດປະສົງ ແລະ ຄາດໝາຍຂອງການດຳເນີນການເລືອກຕັ້ງຄັ້ງນີ້ ໃຫ້ຮັບປະກັນບັນລຸຕາມສີ່ລະດັບຄາດໝາຍຄື ໜຶ່ງ ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ. ສອງ ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ສິດໃນການປ່ອນບັດເລືອກຕັ້ງໃຫ້ຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ. ສາມ ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ. ສີ່ ນຳພາວຽກງານການປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ.